ຂ້ອຍບໍ່ຮູ້ວ່າແມ່ນຫຍັງຄືຄວາມຝັນຂອງເຈົ້າ. ຂ້ອຍບໍ່ສົນວ່າເຈົ້ານັ້ນຈະຜິດຫວັງມາແລ້ວຈັກຄັ້ງ ຈາກການທີ່ເຈົ້າພະຍາຍາມຕາມຫາມັນ. ແຕ່ຂ້ອຍຢາກບອກວ່າ ຄວາມຝັນທີ່ເຈົ້າມີຢູ່ນັ້ນ ມັນເປັນໄປໄດ້. ໃນຂະນະທີ່ເຈົ້າພະຍາຍາມ, ເຈົ້າຈະໄດ້ພົບກັບຄວາມຜິດຫວັງຊ້ຳແລ້ວຊ້ຳອີກ, ລົ້ມເຫຼວນັບຄັ້ງບໍ່ຖ້ວນ, ຈົນເຈົ້າເລີ່ມທໍ້. ເຈົ້າເລີ່ມສົງໄສໃນຕົວເອງ ແລະ ຮ້ອງຖາມສິ່ງສັກສິດວ່າ ມັນເກີດຫຍັງຂຶ້ນກັບຂ້ອຍ? ຂ້ອຍພຽງຢາກຈະດູແລຄອບຄົວ, ດູແລລູກໆຂອງຂ້ອຍ, ດູແລຄົນຮັກຂອງຂ້ອຍ. ຂ້ອຍບໍ່ເຄີຍເຮັດສິ່ງທີ່ຊົ່ວຮ້າຍກັບຄົນອື່ນເລີຍ. ສຳລັບທຸກຄົນທີ່ກຳລັງພົບເຈີກັບຄວາມລຳບາກ, ຈົ່ງຢ່າຖິ້ມຄວາມຝັນຂອງຕົນເອງ. ຊ່ວງເວລາອັນລຳບາກທີ່ຜ່ານເຂົ້າມາ, ມັນຈະເປັນຄືກັບລົມພາຍຸ ເມື່ອເຈົ້າປະເຊີນໜ້າກັບມັນ, ເໝືອນດັ່ງທັງໂລກນີ້ຖືກປົກຄຸມໄປດ້ວຍຄວາມມືດມິດ ແລະ ຄວາມຮຸນແຮງ. ຈົ່ງສູ້ກັບພາຍຸນັ້ນ, ມັນພຽງແຕ່ບົດບັງທັດສະນະວິໄສຂອງເຈົ້າ. ມັນຈະຄົງຢູ່ບໍ່ດົນ ແລະ ກໍຈະຜ່ານພົ້ນໄປ. ທັນໃດນັ້ນ, ເຈົ້າຈະໄດ້ສຳຜັດກັບແສງແດດທີ່ອົບອຸ່ນ, ຕົ້ນໄມ້ທີ່ຂຽວຊຸ່ມ, ສາຍລົມທີ່ພັດເຢັນ ແລະ ບໍລິສຸດ. ຜູ້ຄົນສ່ວນໃຫຍ່ໃຊ້ຊີວິດຢູ່ກັບຄອບຄົວ, ມີກິນມີຢູ່ ແລ້ວກໍຕາຍໄປເທົ່ານັ້ນ. ແລ້ວຊີວິດເກີດມາເພື່ອຫຍັງ? ເພື່ອຫຍັງ? ຄົນເຫຼົ່ານັ້ນຢຸດການເຕີບໂຕ, ພວກເຂົາຢຸດການພັດທະນາຕົວເອງ, ພວກເຂົາຢຸດທຳງານເພື່ອຕົວເອງ, ຢຸດຜັກດັນຕົວເອງໄປເຮັດສິ່ງທີ່ຍິ່ງໃຫຍ່ໃນຊີວິດ. ຄົນເຫຼົ່ານັ້ນພະຍາຍາມຕາມຫາຄຳຕອບ, ແຕ່ກັບບໍ່ເຮັດຫຍັງກັບສິ່ງທີ່ເກີດຂຶ້ນເລີຍ. ພວກເຂົາເລີກທຳຕາມຄວາມຝັນ, ສາເຫດຄືຢ້ານທີ່ຈະລົ້ມເຫຼວ. ຖ້າທຳມາແລ້ວລົ້ມເຫຼວເດ, ຊິເຮັດແນວໃດ? ລົ້ມເຫຼວແມ່ນຫຍັງ? ເມື່ອໃດກໍຕາມທີ່ເຈົ້າທຳສິ່ງໃດສິ່ງໜຶ່ງຜິດພາດ ແລະ ເຈົ້າຢຸດທີ່ຈະທຳມັນ, ນັ້ນຄືລົ້ມເຫຼວ. ເມື່ອໃດກໍຕາມທີ່ເຈົ້າເຮັດສິ່ງໃດສິ່ງໜຶ່ງຜິດພາດ, ແຕ່ເຈົ້າຍັງຄົງເຊື່ອໝັ້ນ ແລະ ຍັງພະຍາຍາມທີ່ຈະເຮັດມັນໃຫ້ສຳເລັດ, ເຈົ້າຈະບໍ່ມີວັນລົ້ມເຫຼວ. ຄົນສ່ວນໃຫຍ່ພະຍາຍາມຢູ່ກັບຄົນອື່ນ, ໃຊ້ເວລາຢູ່ກັບສິ່ງອື່ນ, ເຮັດສິ່ງຕ່າງໆເພື່ອໃຫ້ຄົນອື່ນນັ້ນຮັກໃນຕົວຕົນຂອງເຈົ້າ, ຈົນເຈົ້າຮູ້ຈັກຄົນອື່ນຫຼາຍກວ່າຮູ້ຈັກຕົວເອງ. ເຈົ້າລົງທຶນເວລາໃຫ້ກັບຄົນອື່ນ, ຈົນເຈົ້າບໍ່ຮູ້ວ່າຕົນເອງນັ້ນເກີດມາເພື່ອຫຍັງ? ເພື່ອຫຍັງ? ຂ້ອຍທ້າໃຫ້ເຈົ້າໃຊ້ເວລາຢູ່ກັບຕົວເອງໃຫ້ຫຼາຍຂຶ້ນ. ມັນຕ່າງຈາກຄົນທີ່ກຳລັງລົງມືຕາມຫາເປົ້າໝາຍຊີວິດ. ພວກເຂົາໃຊ້ຊີວິດຢ່າງອິດສະຫຼະ ແລະ ພິເສດ. ເມື່ອເຈົ້າເປັນໃນຕົວຕົນຂອງເຈົ້າ, ສິ່ງທຳອິດທີ່ເຈົ້າເຮັດຄືການເລີ່ມຕົ້ນທີ່ຈະແຍກຕົວອອກຈາກຄົນອື່ນ. ເຈົ້າເລີ່ມທີ່ຈະມີເອກະລັກບາງຢ່າງໃນແບບທີ່ແຕກຕ່າງ. ເຈົ້າຈະເປັນບາງສິ່ງທີ່ຍາກຈະຮຽນແບບໄດ້ ແລະ ຂ້ອຍທ້າໃຫ້ທຸກຄົນຄົ້ນຫາຕົວເອງ. ເມື່ອບໍ່ມີໃຜເຫັນດ້ວຍກັບສິ່ງທີ່ເຈົ້າເຮັດ, ບໍ່ມີໃຜເຫັນດ້ວຍກັບທັດສະນະວິໄສຂອງເຈົ້າ, ສິ່ງທີ່ເຈົ້າຕ້ອງທຳຄືປັບຕົວໃຫ້ເຂົ້າກັບຄົນອື່ນກ່ອນ, ແລ້ວຄ່ອຍດຶງພວກເຂົາເຫຼົ່ານັ້ນເຂົ້າມາສູ່ງານຂອງເຈົ້າ. ຄົນທີ່ມີເປົ້າໝາຍ, ພວກເຂົາຈະກະຫາຍຕະຫຼອດເວລາ. ຄົນທີ່ກະຫາຍ, ພວກເຂົາອາດຈະທໍ້, ແຕ່ບໍ່ມີທາງຖອຍ. ຄົນທີ່ສ້າງເນື້ອສ້າງຕົວເພື່ອຈະໃຊ້ຊີວິດທີ່ຄວນຈະເປັນ, ພວກເຂົາຈະມີຄວາມຕ້ອງການຫຼາຍຂຶ້ນທະວີຄູນ. ຄົນທີ່ໃຊ້ຊີວິດຢູ່ກັບຄວາມຝັນຂອງຕົນເອງ, ພວກເຂົານັ້ນຈະມີຄວາມສຸກຫຼາຍກວ່າຄົນອື່ນ ແລະ ພວກເຂົາຮູ້ສະເໝີວ່າ ທຸກສິ່ງທຸກຢ່າງທີ່ເກີດຂຶ້ນ, ຂ້ອຍຮັບຜິດຊອບມັນເອງ. ຖ້າເຈົ້າຢາກເຮັດໃນສິ່ງທີ່ບໍ່ເຄີຍເຮັດມາກ່ອນ, ຈົ່ງທຳຕົວໃຫ້ເປັນເລກ 2 ທີ່ພະຍາຍາມຈະເປັນເລກ 1. ນັ້ນຄື ຍອມເສຍສະຫຼະບາງສິ່ງ ເພື່ອຈະໄດ້ມາເຊິ່ງບາງຢ່າງທີ່ຕ້ອງການ. Speak Plus. ຖ້າມັກຄລິບນີ້ ຢ່າລືມກົດໄລ, ກົດ Subscribe ແລະ ກົດສັ່ນກະດິ່ງໃຕ້ຄລິບ. ແຮງບັນດານໃຈ ສ້າງໄດ້ດ້ວຍຕົວເອງ. ສະບາຍດີ.